ແຂວງສາລະວັນເຝົ້າລະວັງໃນການປ້ອງກັນພະຍາດອັກເສບປອດສາຍພັນໃໝ່ໂຄວິດ-19 ຢູ່ເມືອງລະຄອນເພັງ. ທ່ານ ສຸວັນນາ ອິນສົມພູ ຫົວໜ້າບໍລິຫານຫ້ອງການສາທາລະນະສຸກເມືອງ, ຜູ້ປະສານງານວຽກງານຄວບຄຸມພະຍາດຕິດຕໍ່ ເມືອງລະຄອນເພັງ ແຂວງສາລະວັນ ໄດ້ໃຫ້ຮູ້ວ່າ, ສຳລັບການເຝົ້າລະວັງການປ້ອງກັນພະຍາດອັກເສບປອດສາຍພັນໃໝ່ໂຄວິດ-19 ຢູ່ເມືອງລະຄອນເພັງ ແຂວງສາລະວັນ ແມ່ນໄດ້ມີການເຝົ້າລະວັງຕະຫຼອດ 24 ຊົ່ວໂມງ, ມີການເວນຍາມເປັນປົກກະຕິ ແລະ ມີການຕັ້ງຈຸດຕັ້ງດ່ານກວດກາ, ໃນນັ້ນຈຸດທ້ອງຖິ່ນປາກຕາພານ, ຈຸດບ້ານທ່າຄັນຊຸມຊົວ ແລະ ຈຸດບ້ານນາໂພສີ, ໂດຍສະເພາະແມ່ນໃຊ້ການກວດແບບເທີໂມແກນ ດ້ວຍການວັດແທກອຸນຫະພູມ. ຖ້າຫາກມີອາການໄອ, ຈາມ, ເຈັບຄໍ, ຫາຍໃຈຝືດ, ທາງທີມງານແພດໝໍຈະໄດ້ແຍກຜູ້ກ່ຽວໄວ້ຈຸດຮັບຮອງຄົນເຈັບທີ່ຕ້ອງສົງໄສ. ພ້ອມດຽວກັນນີ້ກໍໄດ້ມີການເຜີຍແຜ່ໂຄສະນາສຸຂະສຶກສາຕາມບ້ານລຽບຕາມຊາຍແດນລາວ-ໄທ, ພ້ອມທັງໃຫ້ຄວາມຮູ້ກ່ຽວກັບການສະກັດກັ້ນ ແລະ ປ້ອງກັນຕາມແຕ່ລະບ້ານຢ່າງເຂັ້ມງວດ. ຈຸດທີ່ເຮົາເຝົ້າລະວັງແທ້ໆ ກໍຄືຈຸດດ່ານປາກຕາພານເນາະ, ຢູ່ໃນຈຸດນີ້ທີ່ເຮົາເຝົ້າລະວັງທີ່ສຸດ ເພາະວ່າເຮົາເລີ່ມຈັດຕັ້ງປະຕິບັດມາຕັ້ງແຕ່ວັນທີ 31 ເນາະ ວັນທີ 31 ເດືອນທີ 12 ກໍມາຮອດປັດຈຸບັນນີ້ ຖືວ່າມີຄົນກວດຢູ່ປະມານ 6,000 ກວ່າເນາະ, ສະເພາະຄົນທີ່ຂ້າມໄປ ແລ້ວກໍຄົນທີ່ມາແຕ່ທຳງານຕ່າງປະເທດ. ແລ້ວຢູ່ໃນຈຸດສຳຄັນແມ່ນຢູ່ໃນນີ້ ແມ່ນດຽວນີ້ເຮົາກໍເຝົ້າລະວັງໃນການກວດນີ້ແມ່ນ ຜ່ານມາບໍ່ທັນກວດຈັກກໍລະນີທີ່ເປັນພະຍາດນີ້. ທ່ານຍັງໃຫ້ຮູ້ຕື່ມອີກວ່າ, ສຳລັບຢູ່ເມືອງລະຄອນເພັງ ແຂວງສາລະວັນ ແມ່ນບໍ່ທັນພົບວ່າມີຜູ້ຕິດເຊື້ອພະຍາດສາຍພັນໃໝ່ໂຄວິດ-19.